ຍ້າຍບ່ອນນອນໃໝ່ພີ່ນ້ອງເອີຍ. ບໍ່ນອນເລີຍ ເຮັດຈັ່ງໃດ ຢູ່ໄດ້ທ່ານີ້ບາດນີ້ ຊິພາກັນນອນຈັ່ງໃດ 1 ໂມງແລ້ວນີ້. 1 ໂມງແລ້ວຍັງບໍ່ນອນ. ມາເຮືອນນອນເຮືອນປ້າໝີມື້ແລກ ນ້ອງເອີຍ ມາບ້ານມື້ແລກ ໄຫ້ 1 ໂມງ ບໍ່ຈັກແນວວ່າ ວ່າໄປປົງລົງນັ້ນຕື່ນເດ້ ເຮັດຈັ່ງໃດເນາະ ໃຫ້ນອນແບບນີ້ແຫຼະ ຫຼັບໂລດ ດຽວຊິໄລ່ຍຸງໃຫ້. ເອົາເຂົ້າໄປນອນຢູ່ມຸ້ງພຸ້ນແຫຼະ. ເອົານີ້ແຫຼະເຂົ້າໄປ. ຍຸງມັນລອຍມາແລ້ວ. ປ້າໝີເພິ່ນກໍທ່ຽວມາຈອບເບິ່ງຢູ່ພີ່ນ້ອງ. ບໍ່ຕ້ອງບອກວ່ານອນໂລດ. ເບິ່ງນີ້ ກຽມບ່ອນຊິໃຫ້ຢູ່ໃຫ້ນອນ ບ່ອນໃດກໍບໍ່ດີ. ເຄື່ອງນີ້ມີແຕ່ເຄື່ອງອໍໂຕ້ໝົດແລ້ວນີ້ ເຕັມໝົດເຮືອນປ້າໝີ. ອັນນີ້ກໍແມ່ນນີ້ພີ່ນ້ອງນີ້ ໂຕນີ້ເປັນແອມືສອງນີ້ ຊື້ມາແຕ່ໄທ ມາຕິດ. ມື້ອື່ນໜ້າຊິໄດ້ຕິດ ນັດຊ່າງເຂົ້າມາແລ້ວ. ໂອ້ ມີຄົນເຝົ້າໄດ໋ພີ່ນ້ອງ ທາງນອກນະ ເບິ່ງບ່າວຕ້ອມແຊບເບິ່ງ ມີສະໝຸນມາເຝົ້າໄດ໋ ລ້ຽງບໍ່ເສຍເຂົ້າໄດ໋ ເຫັນບໍ່ພີ່ນ້ອງ? ນອນຢູ່ນອກເດີ ຫ້າມເມືອເດີ. ບໍ່ຕ້ອງເອົາເຂົ້າໃຫ້ເພິ່ນແລ້ວພີ່ນ້ອງ ຮູ້ຂະໜາດແລ້ວວ່າມານະ ມາໂລດ ນອນຢູ່ນອກ ນອນຢູ່ນອກ ເຝົ້ານ້ອງນີ້ ໄດ້ຍິນບໍ່ນ້ອງໄຫ້ນະ? ຫື? ໄດ້ຍິນບໍ່ໂຕໄຫ້ນະ? ເຝົ້ານ້ອງເດີ ເຂົ້າກໍກິນແຫຼະ. ດຸກດິກພີ່ນ້ອງ ດຸກດິກມາເຝົ້ານ້ອງ ຮູ້ຄວາມແທ້. ຮູ້ວ່າບໍ່ຕ້ອງມາກໍຊັດເຂົ້າມາເລີຍ ວ່າແຕ່ເຫັນຮ້ອງເງກໆ. ຢ້ານບໍ່ໄດ້ນອນຢູ່ພີ່ນ້ອງ ມື້ນີ້ຢ້ານນອນແບບນີ້ນະ. ເອີຍ ເອົາເຂົ້າບໍ່? ເອີ ຊິເອົາຕຽງເຂົ້າໃນກ່ອນ. ນອນລູກຫຼາ ນອນ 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 ນອນລູກນອນ. ໂອ້ ຕີງບໍ່ໄດ້ເລີຍບາດພີ່ນ້ອງເອີຍ. ນອນໃນທ່ານີ້ ເອົາຕີນຂຶ້ນຢຽດ ຊິໄລ່ຍຸງໃຫ້. ຢຽດຍາວ ລຽດຫຼັບແລ້ວ. ເມື່ອຍເດີນທາງພີ່ນ້ອງເອີຍ ລົດສະທ້ອນແຮງ. ມາເວັນນີ້ກໍນອນໜ້ອຍດຽວກໍຕື່ນ ປົກກະຕິນອນນີ້ບໍ່ໄດ້ຕື່ນເດ້ 2-3 ຊົ່ວໂມງພຸ້ນ. ອັນນີ້ນອນກໍຕື່ນ. ເກັບບໍ່ ເກັບໃສ່ເດ້. ຕົບກົ້ນ ຕົບກົ້ນ. ມື້ຄືນນີ້ໄຫ້ແທ້ໄຫ້ວ່າ ພີ່ນ້ອງ ບໍ່ໄດ້ນອນ. ມາເຮືອນປ້າມີມື້ແລກ ກາງເວັນນອນຫາກະຕື່ນ ພີ່ນ້ອງເນາະ ຕື່ນ ບ່າວຕ້ອມອາບນ້ຳໃຫ້ ແລ້ວກະກິນນົມ ໃສ່ຜ້າອ້ອມໄດ໋ ພີ່ນ້ອງ ມາຢູ່ລາວນະ ຢູ່ພຸ້ນໃສ່ແພມເພີດຈົນກົ້ນແປກ ມາຢູ່ລາວໃສ່ຜ້າອ້ອມ. ປ້າມີກະເຫັນຫຼານໄຫ້ ບໍ່ໄດ້ນິ່ງດູດາຍ ພີ່ນ້ອງ ສັ່ງເຂົາມາຕິດແອໃຫ້ເລີຍ ພີ່ນ້ອງເນາະ. ລົດແອເພິ່ນກະມາຮອດ ມາຕອນຖ່າຍ ຕິດແອ ມື້ແລງນອນຫ້ອງແອຄືຊິບໍ່ໄຫ້ເນາະລູກເນາະ ປ້າຕິດໃຫ້ແລ້ວແຫຼະ. ໂອ້ຍ ຊຶ້ງຟັງ ປ້າກະເສຍສະຫຼະເລີຍ ພີ່ນ້ອງເນາະ ຕິດແອສອງໜ່ວຍ ໄຟບໍ່ເຖິງ ເສຍສະຫຼະໃຫ້ອໍໂຕ້ເປີດເລີຍ ປ້າບໍ່ເປີດເລີຍ ເປີດໄດ້ເຄື່ອງດຽວ ເພາະວ່າມັນໃຊ້ໄດ້ເຄື່ອງດຽວແລ້ວເນາະ ໄຟບໍ່ພໍ ໄຟຕົກ ໄຟບໍ່ເຖິງ ເອົາໃຫ້ຫຼານເປີດ. ໂອ້ຍ ເນາະ ຢູ່ພຸ້ນກະຍຶດຫ້ອງປ້ານາງ ມາພີ້ກະຍຶດໄຟປ້າມີ ປ້າມີ ຍຶດເຮືອນປ້າມີເລີຍ ມີແຕ່ເຄື່ອງອໍໂຕ້ເຕັມໝົດແຖວເຮືອນນີ້ ພີ່ນ້ອງ ບໍ່ຈັກບ່ອນຊົງຂວດນົມອີ່ຫຍັງເຕັມໝົດ. ໂອ້ຍ ມາຄິດໃສ່ພໍ່ແມ່ຕະກີ້ ພີ່ນ້ອງເອີຍ ບໍ່ຈັກເອົາລູກແດ່ ບໍ່ຈັກ ຕື່ນມາກະໄປຫາຮັບຈ້າງຫາເງິນຊື້ນົມໃຫ້ລູກ. ອ້າຍ ບ່າວຕ້ອມບໍ່ໄຫວເດ້ ພີ່ນ້ອງ ບໍ່ໄຫວ ກາງຄືນບໍ່ໄດ້ນອນ ມາກາງເວັນຍັງໄປເຮັດວຽກຢູ່ ບໍ່ໄຫວ ເມື່ອຍເນາະ. ກາງຄືນນອນ 1 ໂມງ 2 ໂມງ ນອນ 3 ຊົ່ວໂມງ 2 ຊົ່ວໂມງ ບໍ່ໄຫວ. ລູກກະມີໂມງໃໝ່ເດ້ພີ່ນ້ອງ ຕື່ນ 10 ໂມງ ຕື່ນ 9 ໂມງ ໄປນອນ 1 ໂມງ ໄປນອນ 2 ໂມງ ຕື່ນ 10 ໂມງກາງຄືນ ໄປນອນຕີ 1. ແມ່ນ ນົມກະໝົດສອງກ່ອງ ກ່ອງທີສາມຫາກະແກະ ເນຍ. ເພິ່ນດີທ້ອງແລ້ວກະກິນແຕ່ນົມແມ່ລ້ວນເລີຍບາດນີ້. ສາວສຸກກະຈົນແບບເມື່ອຍພີ່ນ້ອງ ເພຍເລີຍ ແບບວ່າໄດ້ນອນມື້ໃດກະຕີ 1. ເອົ້າ ແລງພາເຂົ້ານອນຫ້ອງແອເຢັນຈ້ວຍໆ ຢ່າໄຫ້ເດີເດີ ຢ່າໄຫ້ເດີໂຕເດີ ຢ່າໄຫ້ເດີ. ເປີດແອເຢັນຫຼາຍກະຢ້ານປອດອີກພີ່ນ້ອງເອີຍ ຈັກຊິເອົາສະໂມພູມໄປໃດ ຢ້ານຜິດເພິ່ນໃດກະໄດ້. ເປີດປະມານ 27 ພໍດີ. ກາງເວັນນີ້ບໍ່ຢາກໃຫ້ນອນປານໃດ ປ່ຽນໄປແລ້ວພີ່ນ້ອງເນາະ. ຕອນມາໃໝ່ໆຫາ ຍັງບໍ່ທັນຄົບເດືອນນະ ນອນແທ້ນອນວ່າເນາະ ກາງເວັນນອນດີ. ບັດດຽວນີ້ເພິ່ນບໍ່ນອນປານໃດແລ້ວ ນອນໜ້ອຍໜຶ່ງ ບາງເທື່ອຊົ່ວໂມງ 2 ຊົ່ວໂມງກະຕື່ນແລ້ວ. ສາວສຸກກິນເຂົ້າເດີ ຢູ່ຫຼັງກ້ອງພີ່ນ້ອງ ມາກິນເຂົ້ານຳກັນເດີ. ຕາດຳແຫຼະ ບໍ່ຕ້ອງກັບສາວສຸກ ບໍ່ໄດ້ນອນຄືນ ລູກໄຫ້ແວ່ໆໆ ວ່າຊິປ່ຽນກັນນອນ ຜັດກັນນອນ ບັດວ່າປ່ຽນບໍ່ໄດ້ຄືເກົ່າ. ອັນທີ່ຖ່າຍໃຫ້ເບິ່ງອັນ ໄຫ້ຢາກຢຸດແດ່ແຫຼະພີ່ນ້ອງ. ຕອນນັ້ນກຳລັງຊິກ່ອມນອນສຳເລັດ. ແມ່ນ ຕອນໄຫ້ແຮງໆ ອັນຖ່າຍບໍ່ໄດ້ ປ່ຽນກັນເອົາ ປ່ຽນກັນອຸ້ມ ຢ້ານເພິ່ນໄຫ້ກັນ ເພິ່ນໄຫ້ກັນ. ຖາມພໍ່ຖາມແມ່ເພິ່ນກໍວ່າ ເດັກນ້ອຍໄຫ້ແບບນີ້ຢູ່ແລ້ວ ເພິ່ນວ່າ ໄຫ້ທຳມະດາ. ເມື່ອຍໄຫ້ແລ້ວກໍຍົວະໄປຍົວະມາກໍນອນ. ແມ່ນ. ແຕ່ວ່າເພື່ອຊິເມື່ອຍຫຼາຍຊົ່ວໂມງເຕີບເນາະ. ກິນໝົດສອງຫ່ອແລ້ວເດ້ພີ່ນ້ອງ. ອັນນີ້ແມ່ນຊົງຂວດທີສອງອັນນີ້ ບໍ່ແມ່ນວ່າຊົງຂວດນ້ອຍເພິ່ນກິນ. ຫຼືວ່າໂຕໃຫຍ່ບໍ່ລູກບໍ່ຕ້ອມພີ່ນ້ອງ? ໃຫຍ່ໄວບໍ່? ເດືອນໜຶ່ງ ເດືອນໜຶ່ງກັບສີ່ຫ້າມື້. ຝາກ FC ຄອມເມັນມາເບິ່ງເດີ ວ່າເປັນໃດ. ເດືອນໜຶ່ງກັບ 4 ວັນ 3 ວັນ 4 ວັນ. ປົກກະຕິບໍ່ ໃຫຍ່ໄວບໍ່? ໃຫຍ່ໄວ ກິນນົມ ຄົນແຂງແຮງບໍ່ລູກ? ຫຶ? ອີ່ມແລ້ວ ດັນອອກມາແລ້ວ. ອີ່ມແລ້ວ. ຄົນແຂງແຮງບໍ່ລູກ? ຫຶ? ສອງອອນ ສາມອອນເພິ່ນກິນ ພີ່ນ້ອງ ເທື່ອໜຶ່ງ. ບາດນີ້ກໍຕຽມເອົາເພິ່ນເລີ. ນັ້ນເດ ຢາກເລີແລ້ວແບບນີ້. ຢາກເລີ ເອົາລົມອອກແລ້ວ. ຮັບຍ່າມາໃຫ້ຍ່າອຸ້ມເດີ ຢູ່ນຳຍ່າເດີ ມື້ແລງເດີ ນອນນຳຍ່າ ຂ້ອຍຊິນອນເດີມື້ແລງເດີ. ໃຫ້ຍ່າເອົາເດີ. ລະວັງ ລະວັງ. ຢາກເລີ ພີ່ນ້ອງເອີຍ. ໂອ້ ບົວ ບໍ່ສະບາຍກະໂຕ ຢາກເລີ ບັດເລີແລ້ວກະສະບາຍກະໂຕ ແລ້ວກະຢູ່ນິ່ງ. ເບິ່ງ ບໍ່ຕ້ອງເລີ. ເອົານັ້ນຮອງທັງລຸ່ມ ເລີໂລດ. ຍ່ຽວແລ້ວບໍ່? ຍັງເດ້ ເອົາຮອງເລີຍ. ຍ່ຽວແລ້ວປຽກ. ໂອ້ ຍ່ຽວລະ. ເອົາເລີ ພໍ່ເອົາເລີ ພໍ່ເອົາເລີ. ເລີ ເລີ ເລີ. ເອົາ. ເອົາ ເລີ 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 ເລີ. ມັນ ເລີ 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 ເລີ. ຕົກໃຈບໍ່? ເຈັບບໍ່? ເຈັບຫຼືຍ່ຽວ? ຍ່ຽວ ປຽກ ປຽກພໍ່. ລຸກຂຶ້ນ ລຸກຂຶ້ນເລີ ລຸກຂຶ້ນ. ເປັນຫຍັງພໍ່ຄືແດງ? ແດງພົດບໍ? ຖືກແຂນເດ້ ເວລາອຸ້ມເດ້. ເລີດັງອົວບາດໜຶ່ງລະ ສະບາຍກະໂຕແຫຼະ. ຈະເອ ອາໂຕ. ຈະເອ ສະຫວັດດີຄັບປ້າລຸງ. ສະຫວັດດີຄັບປ້າລຸງກ່ອນ. ກຳລັງຊິເລີບໍ? ກໍບໍ່ຈັບຂາລູກເຂົາໄປນັ້ນແຫຼະ. ຂາຊິຄົງ. ເລີແລ້ວ ຫຶ ອາໂຕເລີແລ້ວ. ມັກຢູ່ໃນນີ້ເດີ. ມີແຕ່ພໍ່ເພິ່ນອຸ້ມເປັນແບບນີ້ ສາວສຸກອຸ້ມບໍ່ເປັນ. ລອຍແຂນພີ່ນ້ອງເອີຍ ປວດແຂນ ແຂນຈົນຊາ ຂະໜາດວ່າອຸ້ມທຳມະດາກະ. ຊ່າງຕິດແອເພິ່ນກະຕິດກຳລັງສຳເລັດພີ່ນ້ອງເນາະ ເພິ່ນກຳລັງໄລ່ນ້ຳຢາແອ ຖືວ່າສຳເລັດຮຽບຮ້ອຍພີ່ນ້ອງ. ນ້ອງອໍໂຕ້ນອນຫ້ອງແອແລ້ວມື້ແລງ ຮຽບຮ້ອຍພີ່ນ້ອງ. ຂຶ້ນມາກວດເບິ່ງຢູ່ຫ້ອງກະເຢັນປົກກະຕິພີ່ນ້ອງເນາະ.